ໃນວັນອາທິດທີ 19 ຕຸລາ 2025 ກົງກັບມື້ແຮມ 12 ຄ່ຳ ເດືອນ 11 ພ.ສ. 2568 ທີ່ວັດພະທາດໂມລີ ບ້ານຈອມສີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດບຸນມະຫາກະຖິນສາມັກຄີ ເພື່ອສົມທົບທຶນສ້າງພຸດທະສີມາ. ເຂົ້າຮ່ວມໃນພິທີໂດຍມີປະທານສົງ ພະມະຫາ ປອ ບຸນທະວີ ວິໄລຈັກ ພ້ອມທັງເປັນອົງສະແດງພະທຳມະເທດສະໜາເລື່ອງອານິສົງຂອງການທອດຖວາຍຜ້າມະຫາກະຖິນ. ມີພະອາຈານ ສຸກສະໝອນ ພົມມະຈັນ ເຈົ້າອະທິການວັດພະທາດໂມລີ ພ້ອມດ້ວຍພະສົງສາມະເນນ, ມີນາຍບ້ານຈອມສີ ເຖົ້າແກ່ແນວໂຮມ, ມີອອກຕົນຍາດໂຍມເຂົ້າຮ່ວມຢ່າງຫຼວງຫຼາຍ. ງານຄັ້ງນີ້ມີເຈົ້າສັດທາຫຼັກຄື ໜຶ່ງ ທ່ານ ສີເດີນ ອິນທະສອນ ພ້ອມດ້ວຍຄອບຄົວ, ສອງ ທ່ານ ສອນເພັດ ຫຼັກໄມຕີ ພ້ອມດ້ວຍຄອບຄົວ, ສາມ ທ່ານ ສຸວັນໄຊ ຫຼັກໄມຕີ ພ້ອມດ້ວຍຄອບຄົວ, ສີ່ ທ່ານ ປອ ທອງລິດ ຫຼວງໂຄດ ພ້ອມດ້ວຍຄອບຄົວ, ຫ້າ ທ່ານ ບຸນລອດ ຄຳດີ ພ້ອມດ້ວຍຄອບຄົວ, ຫົກ ທ່ານ ສິດທິເດດ ໄຊຍະສິດ ພ້ອມດ້ວຍຄອບຄົວ ແລະ ເຈັດ ທ່ານ ຍາປ້າ ດວງຈິດ ໄຊຍະສິດ ນໍລະສິງ ພ້ອມດ້ວຍຄອບຄົວ ເພື່ອສົມທົບທຶນສ້າງພຸດທະສີມາ. ໃນໂອກາດນີ້ ພະມະຫາ ປອ ບຸນທະວີ ວິໄລຈັກ ໄດ້ເທສະໜາ ໂດຍມີເນື້ອຫາທີ່ເນັ້ນໃຫ້ເຫັນເຖິງ ກະຖິນເປັນຊື່ຂອງບຸນ, ເປັນຊື່ຂອງພະວິໄນ, ພະພຸດທະເຈົ້າເປັນຜູ້ຊົງອະນຸຍາດໃຫ້ທອດຖວາຍ, ພ້ອມທັງໄດ້ກ່າວເຖິງປະຫວັດຄວາມເປັນມາ, ອານິສົງກະຖິນ, ທັງເປັນຜູ້ຮັບ ແລະ ຜູ້ທອດ. ພ້ອມນີ້ ການທອດກະຖິນໃນປະເທດລາວຈຶ່ງກາຍເປັນປະເພນີສຳຄັນທີ່ສືບທອດມາຈົນເຖິງປັດຈຸບັນ. ກະຖິນນີ້ເປັນການອະນຸຍາດຂອງພະພຸດທະເຈົ້າ. ພະພຸດທະເຈົ້າເປັນຜູ້ອະນຸຍາດ. ການເຮັດບຸນຢ່າງອື່ນ ແມ່ນສາວົກ ແມ່ນແມ່ອອກພໍ່ອອກ ຂໍອະນຸຍາດຈາກພະພຸດທະເຈົ້າ ເຊັ່ນວ່າ ຜ້າອາບນ້ຳຝົນ, ຜ້າຈຳນຳພັນສາອື່ນໆ ຫຼື ກອງບວດກອງຫົດອື່ນໆ ອັນນັ້ນແມ່ນເປັນສັດທາຂອງອອກຕົນຍາດໂຍມ ທີ່ໄດ້ຂໍຈາກອົງສົມເດັດພະສຳມາສຳພຸດທະເຈົ້າ. ແຕ່ສຳລັບຜ້າກະຖິນນີ້ ແມ່ນພະພຸດທະເຈົ້າເປັນຜູ້ອະນຸຍາດໃຫ້ເຮັດ. ເປັນຫຍັງພະພຸດທະເຈົ້າຈຶ່ງອະນຸຍາດໃຫ້ເຮັດຜ້າກະຖິນ? ເນື່ອງຈາກວ່າມີພະສົງຈຳນວນ 30 ອົງ ໄດ້ເດີນທາງມາຈາກເມືອງປັດທະຍະ. ພະສົງໃນ 30 ອົງນັ້ນ ມີຄວາມຕັ້ງໃຈຈະໄປເຂົ້າກາບອົງສົມເດັດພະບໍລົມສາສະດາ ສຳມາສຳພຸດທະເຈົ້າ ທີ່ວັດເຊຕະວັນມະຫາວິຫານ. ແຕ່ວ່າໃນຂະນະທີ່ພະສົງ 30 ອົງເດີນທາງໄປນັ້ນ ຍັງເຫຼືອອີກພຽງແຕ່ 6 ໂຍດ ຈຶ່ງຈະຮອດພະພຸດທະເຈົ້າ. ບັງເອີນວ່າຮອດມື້ເຂົ້າພັນສາກ່ອນ. ຄັນຮອດມື້ເຂົ້າພັນສາແລ້ວ ຈຳເປັນຈະຕ້ອງຈຳພັນສາຢູ່ທີ່ເມືອງແຫ່ງໜຶ່ງ ຊື່ວ່າເມືອງສາເກດ. ຫຼັງຈາກນັ້ນ ຫຼັງຈາກຈຳພັນສາຄົບ 3 ເດືອນ ໄຕມາດ 3 ເດືອນແລ້ວ ອອກພັນສາມະຫາປະວາລະນາແລ້ວ ພະສົງ 30 ອົງ ກໍໄດ້ເດີນທາງຕໍ່ ເພື່ອໄປເຂົ້າກາບພະສຳມາສຳພຸດທະເຈົ້າ. ຫຼັງຈາກໄປຮອດພະພຸດທະເຈົ້າແລ້ວ ພະພຸດທະເຈົ້າກໍຫຼຽວເຫັນພະສົງຈຳນວນ 30 ອົງ ແຕ່ລະອົງກໍຜ້າປຽກ ຜ້າຂາດ ຜ້າເກົ່າ ເພາະວ່າເວລານັ້ນຖະໜົນຫົນທາງບໍ່ດີ ລຸຍນ້ຳລຸຍຕົມ ຂ້າມນ້ຳ. ຈະເຮັດໃຫ້ຜ້າເປິເປື້ອນເປັນທຳມະດາ. ເມື່ອພະພຸດທະເຈົ້າເພິ່ນເຫັນແນວນັ້ນ ເພິ່ນຈຶ່ງຖາມວ່າ ການຈຳພັນສາຢູ່ເມືອງສາເກດເປັນແນວໃດ? ມີຄວາມສະດວກສະບາຍແນວໃດ? ການເດີນທາງມີຄວາມສະດວກສະບາຍແນວໃດ? ພະສົງຈຳນວນ 30 ອົງ ກໍໄດ້ລາຍງານພະພຸດທະເຈົ້າທັງໝົດ. ດັ່ງນັ້ນ ພະພຸດທະເຈົ້າຈຶ່ງກ່າວວ່າ ພາຍຫຼັງທີ່ພະສົງອອກພັນສາແລ້ວ ຫ້າມບໍ່ທັນໃຫ້ໄປທາງໃດຈຳນວນ 1 ເດືອນ, ນັບຕັ້ງແຕ່ແຮມ 1 ຄ່ຳ ໄປຈົນຮອດເດືອນ 12 ເພັງ ເປັນເວລາຢູ່ 1 ເດືອນ, ບໍ່ໃຫ້ອອກໄປຈາລິກທາງໃດ, ໃຫ້ຢູ່ຮັບຜ້າກະຖິນກ່ອນ ແລະ ຜ້າກະຖິນນີ້ແມ່ນເປັນຜ້າທີ່ພະພຸດທະເຈົ້າຊົງອະນຸຍາດໃຫ້. ດັ່ງນັ້ນ ເມື່ອເປັນດັ່ງນີ້ແລ້ວ ການທອດກະຖິນຈຶ່ງມີອານິສົງອັນຍິ່ງໃຫຍ່ມະຫາສານເນາະ. ດັ່ງນັ້ນ ເພິ່ນຈຶ່ງເອີ້ນວ່າກາລະທານ. ກາລະທານແປວ່າທານມີຂອບເຂດຈຳກັດ. ມີຂອບເຂດຈຳກັດແນວໃດ? ມີຂອບເຂດຈຳກັດແບບນີ້ເນາະ. ການທອດກະຖິນຈະຕ່າງກັບການທອດກອງອັດຖະ, ຈະຕ່າງກັບກອງບວດ, ຈະຕ່າງກັບກອງຫົດ. ເພາະກອງອັດຖະ, ກອງບວດ, ກອງຫົດ ຢາກຖວາຍເວລາໃດກໍໄດ້ ຂໍໃຫ້ມີຄວາມພ້ອມ. ແຕ່ວ່າຜ້າກະຖິນຕ້ອງຖວາຍໃນເດືອນນີ້ເທົ່ານັ້ນ, ອອກພັນສາແລ້ວມື້ໜຶ່ງ ຈົນຮອດເດືອນ 12 ເພັງ. ຄັນວ່າອອກພັນສາແລ້ວຈົນຮອດເດືອນ 12 ເພັງ ມີເວລາແຄ່ 1 ເດືອນເທົ່ານັ້ນ ໃຫ້ຫາຜ້າກະຖິນ. ຖ້າບໍ່ສາມາດມີເຈົ້າສັດທາມາທອດກະຖິນໄດ້ ກໍສະແດງວ່າໃນປີນັ້ນບໍ່ມີກະຖິນ. ຖ້າກາຍໄປແລ້ວໃນເດືອນ 12 ເພັງ, ບູຮານເຮົາຈຶ່ງກຳນົດການເຮັດບຸນພະທາດຫຼວງ ເປັນການສິ້ນສຸດຂອງການທອດກະຖິນ 15 ຄ່ຳເດືອນ 12 ເປັນມື້ສຸດທ້າຍຂອງການທອດກະຖິນໃນທົ່ວປະເທດລາວ ແລະ ກະທົ່ວໂລກທີ່ນັບຖືພະພຸດທະສາສະໜາ ຫຼື ບຸນທາດຫຼວງ ຊິເອີ້ນວ່າບຸນສະຫຼອງກະຖິນອັນຍິ່ງໃຫຍ່ກໍເປັນໄດ້ ທີ່ພະເຈົ້າໄຊເສດຖາເພິ່ນໄດ້ກຳນົດໃນການເຮັດບຸນພະທາດຫຼວງນັ້ນ ເປັນມື້ສຸດທ້າຍຂອງການທອດກະຖິນ. ຕາມປະຫວັດພະທາດໂມລີໂລກະຍາລາມໄດ້ກ່າວໄວ້ວ່າ ວັດພະທາດໂມລີໂລກະຍາລາມສ້າງຂຶ້ນປາຍລັດຊະການຂອງສົມເດັດພະເຈົ້າໄຊເສດຖາທິລາດ. ພາຍໃນວັດຍັງມີກິ່ນອາຍຂອງສິ່ງກໍ່ສ້າງສະໄໝອານາຈັກລ້ານຊ້າງທີ່ຫຼົງເຫຼືອຢູ່ຄື ພັດທະສີມາພະທາດໂມລີ ແລະ ຫໍສົງ. ໃນໂອກາດນີ້ ພະອາຈານສຸກສະໝອນ ພົມມະຈັນ ໄດ້ສະແດງຄວາມປື້ມປີຕິຍິນດີ ແລະ ສາທຸໂມທະນາບຸນທັງອອກຕົນຍາດໂຍມ, ໂດຍສະເພາະທາງນາຍບ້ານ ພ້ອມດ້ວຍອົງການຈັດຕັ້ງເຖົ້າແກ່ແນວໂຮມຊາວບ້ານຈອມສີ, ຕະຫຼອດເຖິງເຈົ້າພາບເຈົ້າສັດທາມະຫາກະຖິນສາມັກຄີ ແລະ ຂອບໃຈທັງອອກຕົນຍາດໂຍມທີ່ມີໃຈສັດທາມາຕັ້ງໂຮງທານໃນງານບຸນຄັ້ງນີ້. ຕະຫຼອດຮອດອອກຕົນຍາດໂຍມສິດສຸລະສິດທັງຫຼາຍ ທີ່ໄດ້ຕໍ່ຍອດເປັນສະພານບຸນ. ການຈັດບຸນຄັ້ງນີ້ເພື່ອສົມທົບທຶນສ້າງພະທາດສີມາຫຼັງໃໝ່. ພ້ອມກັນນີ້ ອາດຕະມາຂໍອວຍພອນໄຊໃຫ້ແກ່ອອກຕົນຍາດໂຍມທຸກຄົນທີ່ໄດ້ມາ, ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ, ຢູ່ດີມີແຮງ, ສົມຄວາມມຸ່ງມາດປາດຖະໜາທຸກປະການ, ທຸກຢ່າໄດ້ມາຜ່ານ, ມານຢ່າໄດ້ມາຕ້ອງ, ເງິນໄຫຼນອງ ທອງໄຫຼມາຫາທຸກຄົນດ້ວຍເທີ້ນ.